ນ້ອງເອີຍ, ຍາມເມື່ອລົມລ່ວງຕ້ອງ ໃບໄມ້ລ່ວງລົງລະດູ, ສີບຸນຊູຂອງຊາຍ ຈຶ່ງບໍ່ໝາຍມາໃກ້. ໄປເມືອງໄທກຸງກວ້າງ ກທມ ນະຄອນໃຫຍ່, ມາລືມແກງໜໍ່ໄມ້ ຕົ້ມໄກ່ກິນແຊບຊອຍ ບໍ່ລອຍໂຄ້ງຕ້າວຄືນ. ຄຳສັນຍາເຄີຍຄຶກຄືນ ຊອຍຊື່ນສວງກະສັນ, ວັນປີກາຍນ້ອງຍັງຈະກ່າວສັນຍານຳອ້າຍ, ທຳບຸນເບີຍບ້ານແຍມ ແນມນຳສັ່ງມາມົນ, ຄືດັ່ງຄົນຫຼອກຫຼໍ່ ສໍ້ພໍພາງບ່ຽງເບວ ທຽວປິ່ນປ່ຽນແປງແທ້ແລ້ວ. ເອົາ ສະບາຍດີພໍ່ແມ່ພີ່ນ້ອງທຸກທ່ານທຸກຄົນເດີ. ມື້ນີ້ກະໂອກາດດີໆເນາະພໍ່ແມ່ເນາະ, ມາເດີ ຊິພາຫາໜໍ່ໄມ້ມື້ນີ້ເນາະ, ຊິພາຫາໜໍ່ໄມ້ມາແກງເດີພີ່ນ້ອງເດີ. ໄດ້ໜໍ່ໜຶ່ງແລ້ວເນາະພີ່ນ້ອງເນາະ, ໄດ້ໜໍ່ໜຶ່ງແລ້ວ. ອັນນີ້ກະເປັນຊຸບໜໍ່ໄມ້ເນາະ, ຊຸບໜໍ່ໄມ້ເດີພໍ່ແມ່ເດີ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເນາະ, ຄາວໃໝ່ໆຮັກກັນໄວ້ ແຊບນົວປານແກງໄກ່. ບາດວ່າຄາວຊິຮ້າງ ພັດຍ້ອນແກງໜໍ່ໄມ້ ເດືອນຫ້າບໍ່ໃສ່ເກືອເຫຼືອເຈີເດ້. ອ້າວ ພີ່ນ້ອງເອີຍ ຫາໜໍ່ໄມ້ເດີພີ່ນ້ອງເດີ. ນີ້ລະພີ່ນ້ອງເອີຍເນາະ, ນອນຢູ່ໄຮ່ຢູ່ນາ ນອນຢູ່ຮົ້ວຢູ່ສວນ, ຍາມເຊົ້າຮຸ່ງອະລຸນມາແລ້ວກະຊອກຫາໜໍ່ຫານາງເນາະພີ່ນ້ອງເນາະ, ຢູ່ແຄມໄຮ່ແຄມນາ ແຄມຮົ້ວແຄມສວນ ແບບວິຖີຊີວິດບ່າວບ້ານນອກຄອກນາ. ເອົາ ຜູ້ເລີເນາະ ຊ່າງແຕ່ງຢູ່ຄົວກິນ, ຈັກໜ້ອຍລະແຕ່ງເດີພີ່ນ້ອງເດີ, ແຕ່ງຢູ່ຄົວກິນເດີເນາະ. ແກງເສີເລີເດ້ນີ້ເນາະ ຈັ່ງຄັກເນາະ. ໜໍ່ໄມ້ນີ້ ໂອ້ ງາມໆ ພີ່ນ້ອງ. ນີ້ຊຸບໜໍ່ໄມ້ ອັນນີ້ກະໄດ້. ອ້າວ ຈັກໜ້ອຍແຕ່ງເດີ ຈ້າງແຕ່ງກີ່ເດີ ແກງໜໍ່ໄມ້ເດີ.